ນີ້ກໍສຸກສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ແລ້ວກໍ FC ທັງອັນນ່າ ຝັ່ງລາວ ແລ້ວກໍຝັ່ງໄທເດີ ໝົດສູ່ຜູ້ສູ່ຄົນເນາະ. ສະບາຍດີເນາະ. ພໍ່ອີ່ຕົ້ມຫຍັງ? ຕົ້ມກາເຟ ຢາກຫຼັບ. ໂອ້ ຂ້ອຍກິນກາເຟ. ພຸ້ນນະ ໝໍ້ນະພໍ່ ມັນຢູ່ຝັ່ງນັ້ນນະ ລູກເຫັນນະ ຢູ່ແປະຕັງຫັ້ນເດີ. ຍັງຖາມວ່າກິນເຂົ້າສວຍແລ້ວບໍ່ເນາະ ພໍ່ຄຳໄພເພິ່ນກໍໄດ້. ອັນນີ້ກໍແມ່ນສະຖານທີ່ເນາະ ບ້ານເຮືອນ. ນັ່ງລົມສາວຕິກພີ່ນ້ອງເອີຍ. ໄປປ່າຢູ່ພຸ້ນໄກບໍ່? ປ່າບ່ອນບ້ານໃກ້ໆພຸ້ນນະ ໄກບໍ່? ຢູ່ພຸ້ນນະ ໄກບໍ່? ໄກແທ້. ໄກ. ຍ່າງຈັກມື້? ສອງມື້. ສອງມື້. ປ້າ ເປເຄື່ອງໄປເນາະ. ມື້ໜ້າພາໄປເບິ່ງເດີ ຢາກເຫັນ. ຄືເອື້ອຍ ກາງເຕັນໄດ້ບໍ່? ມີເຮືອນເລີຍຢູ່ພຸ້ນນະໜຶ່ງ. ມີ. ມີ? ບໍ່ມີ. ບໍ່ມີ. ມີໝາກຄໍໜຶ່ງ. ເອີ ເອົາເບົາໝາກຄໍມຸງຕິ. ເອົາໝາກຄໍມາມຸງ. ຜົວນີ້ກໍມີລູກ ແມ່ນ ກີດ. ອັນບໍ່ມີຜົວນີ້ຢູ່ຄົນດຽວສະບາຍ. ສາວຕິກເພິ່ນນະເນາະ ສາວເຜົ່າຕອງເຫຼືອງເນາະທຸກຄົນ. ໂອ້ ຖ້າກິນໝາກຫຸ່ງກໍຖາມນຳເອື້ອຍ ກຽມຕົນກຽມໂຕ ມື້ອື່ນມື້ຮືເພິ່ນຈະໄປທ່ຽວບຸນ ເປັນແດນເຊີເນາະ ຟ້ອນເອົາເນາະ ຮ້ອງເພງບໍ່ເປັນເນາະ. ຮ້ອງເພງບໍ່ເປັນ. ສາວລີເປັນຜູ້ຮ້ອງເພງເນາະ. ກັບອີມູນຫັ້ນ. ເອີ. ຖ່າຍອັນນ່າ ເຮືອນຊານບ້ານຊ່ອງເນາະ ອັນຂອງພີ່ນ້ອງຊົນເຜົ່າຕອງເຫຼືອງເນາະ ທີ່ວ່າຢູ່ໜ້າບ້ານແລ້ວເນາະ. ອັນນີ້ກໍຈະເປັນເຮັດກັນດັງໄຟເນາະ ແລ້ວກໍມີຕັ່ງມານັ່ງຜິງໄຟນີ້ນະເນາະ ພີ່ນ້ອງເນາະ. ມີໝໍ້ຕົ້ມນ້ຳເນາະ ມີຈອກໃສ່ນ້ຳຮ້ອນເນາະ. ອັນນີ້ກໍເພິ່ນກໍໄດ້ເວລາເພິ່ນພັກຜ່ອນແລ້ວເນາະ ເພິ່ນກໍຊິພັກຜ່ອນຢູ່ໃນເຮືອນຫັ້ນເນາະ. ອັນນີ້ກໍເປັນເຮືອນອັນນ່າ ສາວຕິກເນາະ. ອັນນີ້ກໍເປັນເຮືອນສາວຕິກເນາະ ເຄີຍມາເນາະ ກະລະຄັ້ງໜຶ່ງກໍເຄີຍມາແລ້ວເນາະ ມາເທື່ອໜຶ່ງເນາະ ກໍພໍແຕ່ວ່າຫູຫັນຫູດີມາແດ່ໜ້ອຍໜຶ່ງເນາະ. ອັນນີ້ກໍເປັນເທື່ອທີສອງແລ້ວເນາະ ແຕ່ວ່າມື້ເທື່ອທີສອງນີ້ກໍມີໂອກາດດີເນາະ ນ້ອງຊາຍເນາະ ບ່າວບຸນນຳເນາະ ເພິ່ນກໍ ອູ້ ໃຈດີເນາະ ພາໄປທ່ຽວ ໄປຮັບເອົາອັນນ່າ ພໍ່ບຸນໄທເນາະ ແລ້ວກໍແມ່ນົກເນາະ. ອັນນີ້ເຮົາກໍມາຮອດຈອດເຖິງແລ້ວເນາະ ມາຮອດອັນນ່າ ຮອດບ້ານຮອດເຮືອນແລ້ວ ພີ່ນ້ອງເອີຍ ຮອດບ້ານຮອດເຮືອນແລ້ວ. ຕອນນີ້ກໍມາຮອດແລ້ວກໍໄດ້ເວລາສວຍໆໜ້ອຍໜຶ່ງເນາະ ເພິ່ນກໍຊິພັກຜ່ອນເນາະ ແຕ່ດຽວນີ້ກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ. ຕອນນີ້ເຮົາກັບຄືນມາຮອດແລ້ວເນາະ. ຕົກກຸ້ນທຳມັນໄດ້ມານີ້ນະ ໂດຍ ດອກໝໍ້ໝໍ້ຕົ້ມ ພໍ່ອີ່ຕົ້ມຫຍັງ? ຕົ້ມກາເຟ ຢາກຫຼັບ. ໂອ້ ຂ້ອຍກິນກາເຟ. ພຸ້ນນະ ໝໍ້ນະພໍ່ ມັນຢູ່ຝັ່ງນັ້ນນະ ລູກເຫັນນະ ຢູ່ແປະຕັງຫັ້ນເດີ. ພໍ່ຄຳໄພຫັ້ນກໍຊອກໝໍ້ ໝໍ້ອັນຕົ້ມກາເຟເນາະ ເພິ່ນກໍຢາກກິນກາເຟແລ້ວເນາະ. ເຮືອນ ເຂົາເຈົ້າກໍພັກຜ່ອນລະ ພັກຜ່ອນຕອນສວຍໆເນາະ. ບັດລູກອອກໄປ ລູກຈັ່ງຄ່ອຍໄປກິນຢູ່ແຄມທາງພຸ້ນ ຍັງບໍ່ທັນຢາກ. ປ້າ ເພິ່ນກໍໃຈດີເດ້ພີ່ນ້ອງເອີຍ ຍັງຖາມວ່າກິນເຂົ້າສວຍແລ້ວບໍ່ເນາະ ພໍ່ຄຳໄພເພິ່ນກໍໄດ້. ອັນນີ້ກໍແມ່ນສະຖານທີ່ເນາະ ບ້ານເຮືອນຂອງເຂົາເຈົ້າເນາະ. ພໍກິນກາເຟແລ້ວ ພໍໄປບ້ານກ່ອນ. ຄ່ອຍໄປບ້ານ. ເອີ ໄປບ້ານກ່ອນ. ມີຄ່ອຍໄປຂາຍຊີ້ນຕິ? ໂດຍ ໂດຍ ໂດຍ. ອັນນີ້ເຮົາກໍເກັບພາບບັນຍາກາດເນາະ ເຮືອນຂອງເຂົາເຈົ້າ ໂອ້ ສະບາຍ. ອັນນີ້ກໍແມ່ນຍ້ອນບ່າວບຸນນຳເນາະ ທີ່ວ່າໄດ້ລະດົມໃຫ້ເຂົາເຈົ້າເນາະ ມາຢູ່ແບບນີ້ເນາະ ແບບທີ່ວ່າສະບາຍກວ່າເກົ່າເນາະ ບໍ່ໄດ້ຕາກໝອກຕາກຫຍັງຫັ້ນນະພີ່ນ້ອງເອີຍ. ອັນນີ້ກໍຄືວ່າສະບາຍກວ່າຢູ່ໃນປ່າພຸ້ນແລ້ວເນາະ ມີເຮືອນໃຫ້ຢູ່ເນາະ. ອັນນີ້ກໍໂອກາດດີເນາະ ທີ່ວ່າໄດ້ມາທ່ຽວນີ້ນະ ກໍດີໃຈເນາະ. ຫຼັງຈາກທີ່ໄປປ່າມາ ໂອ້ ຕື່ນເຕັ້ນແຮງພີ່ນ້ອງເອີຍ ຕື່ນເຕັ້ນ ຕື່ນເຕັ້ນແທ້ວ່າເນາະ ຕື່ນເຕັ້ນຄັກກໍ. ອັນນີ້ກໍແມ່ນໄກ່ເນາະ ມີໄກ່ມີກາເພິ່ນເນາະ ກໍໄດ້ລ້ຽງໄກ່ລ້ຽງກາຢູ່ເນາະ. ອັນນີ້ກໍແມ່ນເດີ່ນສະຖານທີ່ເນາະ ເຮືອນເພິ່ນກໍຄືວ່າມີອັນການພັດທະນາຫຼາຍເນາະພີ່ນ້ອງເນາະ ມີການພັດທະນາຫຼາຍແລ້ວ ຕ່າງຈາກມາສຸດແລ້ວເນາະ ມາສຸດແລ້ວນີ້ກໍຄືວ່າຍັງບໍ່ປານນີ້ ສຸດນີ້ເພິ່ນກໍມີການພັດທະນາຫຼາຍໆ. ນັ່ງລົມສາວຕິກພີ່ນ້ອງເອີຍ. ໄປປ່າຢູ່ພຸ້ນໄກບໍ່? ປ່າບ່ອນບ້ານໃກ້ໆພຸ້ນນະ ໄກບໍ່? ເອີຍ ຄວັນ ບ່ອນຢູ່ພຸ້ນນະ ໄກບໍ່? ໄກແທ້. ໄກ. ຍ່າງຈັກມື້? ສອງມື້. ສອງມື້. ປ້າ ໄປບຸນນຳຍາວໄປກໍນອນບັນເທິງຫັ້ນຄືນໜຶ່ງ. ໄປນອນອັນປ່າເທິງບ່ອນອັນນີ້ນີ້. ໂອ້ ແລ້ວກໍຍ່າງຕໍ່ອີກບໍ່? ໂອ້ຍ ຄວັນ ລຸກມື້ອື່ນກໍກິນເຂົ້າອີ່ມແລ້ວກໍໄປ. ໂອ້ ໄປຮອດຈົນແລງນີ້ ເປເຄື່ອງໄປເນາະ. ມື້ໜ້າພາໄປເບິ່ງເດີ ຢາກເຫັນ. ຄືເອື້ອຍອີນົກກໍວ່າຢາກໄປ ບໍ່ໄປຊ້ຳ ມັນອາຍເອື້ອຍເຮົາອີນົກວ່າມັນໄກ. ເອີ ເຈົ້າໄປເກັ່ງບໍ່ ຮ້ອນບໍ່? ເກັ່ງ. ເກັ່ງ. ຮ້ອນຢູ່. ເອື້ອຍອີນົກແທ້ໄປວ່າບໍ່ຮ້ອນຂຶ້ນພູ. ໂອ້ ມື້ໜ້າໃຫ້ບ່າວບຸນນຳພາໄປເນາະ. ສາວຕິກເດ້ ໄປນອນຢູ່ພຸ້ນເດ້. ໄປນອນຢູ່ພຸ້ນ. ເອີ ແລ້ວມາພ້ອມກັນເນາະ. ກໍມາພ້ອມກັນ. ນອນນຳກັນເອົາເນາະ. ນອນນຳກັນນະ. ກາງເຕັນໄດ້ບໍ່? ມີເຮືອນຢູ່ພຸ້ນນະນີ້? ບໍ່ມີ. ມີ? ບໍ່ມີ. ບໍ່ມີ? ມີໝາກຄໍນີ້. ເອີ ເອົາເບົາໝາກຄໍມຸງຕິ? ເອົາໝາກຄໍມາມຸງ. ໄປນອນພຸ້ນ ໄປຊອກກິນເຂົ້າຢູ່ພຸ້ນເນາະ. ພາໄປຈົກປູເດີ. ເອີຍ ຈົກປູກໍແມ່ນໜາວ. ບໍ່ໄດ້ໄປຈັກເທື່ອນີ້ ຈົກປູນະ ໄປບໍ່? ບໍ່ໄປ. ບໍ່ໄປ? ເອີ ກົ້ນມັນເດ ກົ້ນໄດ້ບໍ່? ກົ້ນມັນນີ້ກໍໄດ້. ໄດ້ຢູ່. ມື້ໜ້າພາໄປເດີ. ໄປຂຸດມັນເນາະ. ກະໜ້າກ່ອນ. ມື້ໜ້າມາລະເຫາະເຄື່ອງມາພ້ອມເນາະ ເຄື່ອງນອນມາ ໄປ. ໄປນີ້ນອນສອງມື້. ນອນສອງມື້ ນອນແລ້ວກໍຈັ່ງອອກມາ ໄປຫາກິນ. ໂອ້ ໄປຫາກິນ. ຫາຊີ້ນຫາປາເນາະ. ຫາຊີ້ນຫາປາ. ກິນເຂົ້າຢູ່ປ່າມັນແຊບດີ. ກິນເຂົ້າຢູ່ປ່າແຊບດີ. ເຢັນດີອີກ. ເຢັນດີອີກ. ນອນມື້ຄືນກໍເຢັນດີອີກ. ການໃຊ້ຊີວິດຢູ່ປ່ານະພີ່ນ້ອງເອີຍ ເຢັນແທ້ເຢັນວ່າ ມື້ຄືນນີ້ກໍໄດ້. ມື້ໜ້າຊິໄປທ່ຽວເດີ ພາໄປນຳສາວຕິກເນາະ ສາວຕິກອີກໄປ. ອ້າວ ບຸນຫຼອດນອນຢູ່ນຳແມ່ຫັ້ນນີ້. ບຸນຫຼອດນອນນຳແມ່. ເອີ ບໍ່ໃຫ້ຫາສາວຕິກບໍ່ຫັ້ນນະ? ບໍ່ໃຫ້ ບໍ່ໃຫ້ຕິ ໄປເຈັບນົມ. ເອີ ມັນໃຫຍ່ຊູ້ແລ້ວ ສ່ຳນີ້ຍ່າງເປັນແລ້ວ ກິນນົມຫຼາຍແລ້ວມັນຈ່ອຍເອ. ກິນເຂົ້າເອົາເນາະ. ກິນເຂົ້າປ່າ ເຂົ້າລະຕຸ້ຍ ກິນນົມກິນນັ້ນຫຼາຍລະຈ່ອຍ. ນອນຢູ່ປ່າ ນອນຜູ້ດຽວນີ້ ນອນນຳແມ່? ນອນຜູ້ດຽວກັບບຸນຫຼອດນີ້. ເອີ ນອນສອງຄົນກັບບຸນຫຼອດ. ບຸນຫຼອດກັບລູກນີ້ ນອນສອງຄົນ ກັບພໍ່ກັບແມ່ກໍຫາກນອນ. ເອີ ນອນໝໍ້ກັນເນາະ. ຄຳນ້ອຍເຂົາກໍມັດອູ້ຫັ້ນ ເຂົາກໍນອນໃກ້ເອ. ຄຳນ້ອຍນອນຜູ້ດຽວ. ຄຳນ້ອຍອາຍ ຄຳນ້ອຍນອນຄົນດຽວ. ໂອ້ ນັ້ນວ່າ ເອີ ເຮົາຄຶດເມຍ ຄຶດຮອດເມຍອີ່ຫຼີ ໂອ້ ວ່າຄັກມື້ນີ້ ຄຳນ້ອຍນະ. ເອີ ຄຳນ້ອຍຍັງຄິດຮອດຢູ່ເນາະ. ຄິດຮອດຢູ່ນີ້ ຄິດຮອດເມຍອີ່ຫຼີ. ຄິດຮອດເມຍເກົ່າເນາະ. ບໍ່ໄດ້ແລ້ວເນາະ ສາວລີເອົາຜູ້ໃໝ່ແລ້ວ ສາວລີກັບບ່າວເຟືອງ ເອົາບ່າວເຟືອງຕິ? ເອົາບ່າວເຟືອງ. ມັກສາວຕິກ ໂອ້ຍ ສະນະຕອນນັ້ນນະເນາະ. ບໍ່ມັກ ມັນເຖົ້າ. ສາວຕິກບໍ່ມັກ. ບ່າວຫຍັງຜູ້ນ້ອຍໆຫັ້ນນະ ສາວຕິກບໍ່ມັກນີ້. ບໍ່ມັກ. ມີຜູ້ໜຶ່ງຜູ້ບ່າວຢູ່ຫັ້ນນະ ແມ່ນບໍ່? ບໍ່ແມ່ນຜູ້ບ່າວນີ້? ບໍ່ແມ່ນ. ເປັນອ້າຍໝົດ. ໂອ້ ແມ່ອັນດຽວນີ້ ແມ່ອິນມິດຢູ່ປ່າພຸ້ນ. ເອີ ຢູ່ບຸນຫຼອດນັ້ນແຫຼະ. ແມ່ອັນດຽວຫັ້ນ. ແມ່ອັນດຽວກັນ. ເອື້ອຍອີ່ຫຼີກໍເກີດກ່ອນ ເກີດກ່ອນໝົດນີ້ ເຮົາເກີດລຳຫຼັງ. ເອົາບໍ່ໄດ້ເນາະ. ເອົາບໍ່ໄດ້. ແມ່ອັນດຽວກັນ. ອັນເອົາໄດ້ກັບພໍ່ແມ່ຕັ້ງໃກ້ໆນະ ເຮົາກໍເອົາ. ບໍ່ເອົາຫົວອີກແລ້ວຕິ? ບໍ່ ຍັກ ຍັກທີ່ລູກ ຍັກລູກ. ແມ່ນຂີ້ຍ່ຽວເໝັນ. ກິນຢາ ກິນຢາເອົາ. ບໍ່ ບໍ່ເອົານີ້ ກິນຢາບໍ່ມີລູກ. ເອົາຜົວແລ້ວກໍມີລູກເນາະ. ບໍ່ເອົາຜົວນີ້ບໍ່ມີລູກ. ສະບາຍ ເອົາຜົວນີ້ກໍມີລູກ. ແມ່ນ ກີດ. ອັນບໍ່ມີຜົວນີ້ຢູ່ຄົນດຽວສະບາຍ. ເອົາເງິນໃຫ້ຊື້ຂະໜົມ. ໄປບຸນ ໄປບຸນແລ້ວຊື້ ຂອບໃຈເດີ ຂະໜົມກິນ. ຂອບໃຈຄືກັນ ສາວຕິກເນາະທຸກຄົນ. ເອົາໄປຊື້ຂະໜົມ ໃຫ້ລົມບ່າວກໍວ່າລົມບໍ່ໄດ້. ຊື້ຂະໜົມໃຫ້ບຸນຫຼອດກິນ. ເອົາຜູ້ບ່າວແລະກີດ ເພິ່ນວ່ານະ. ຜົວກໍບໍ່ມີຜູ້ຫາເງິນໃຫ້ເນາະ. ຖ້າລູກໃຫຍ່ກ່ອນ ຢ່າໄປຫາຄົນເອງ. ເອີ ຫາຜົວເນາະ. ລູກໃຫຍ່ກ່ອນ. ນີ້ລູກນ້ອຍ ລູກນ້ອຍຍັງຍາກຢູ່. ໄປປ່າໂຮບໍ່ໄດ້ໂທລະສັບນະ. ໄປປ່າ ໂຮບໍ່ໄດ້ເນາະ. ບໍ່ມີສັນຍານ. ຟັງເພງແທ້ໄດ້ຢູ່ເນາະ. ຟັງເພງໄດ້ ໄດ້. ຜູ້ໃດຊື້ໃຫ້ໜ່ວຍນີ້ນະ? ອ້າຍບຸນນຳ. ເອີ ອ້າຍອີແກ້ວຊື້ມາແລ້ວ ເຂົາຈົນເຂົາຊັກປະໄວ້ນີ້ແຫຼະ ເຂົາຈົນເຂົາລັກເອົາໄປ. ໂອ້ ອ້າຍອີບຸນນຳກັບບັກອ້າຍເຂີຍຫັ້ນລະໄປຊອກຫາບໍ່ເຫັນ. ກະມາລະມາເອົາອີຫົວຢາກະໄປພຸ້ນ ຂາຍເບິ່ງໄດ້ເງິນກໍຊື້. ຍັງມີໂຈນມາລັກຢູ່ເນາະ. ໂຈນ ໂຈນບໍ່ດີ. ໂຈນບໍ່ດີ ໂຈນ. ກິນເບິ່ງລະບໍ່ ປາແດກຫວານນີ້ນະ. ຕຳສົ້ມໝາກຫຸ່ງບໍ່? ເອົາຜັກເອົາເຫື່ອອີນົກໄວ້ເທິງ. ໄປກິນນຳກັນ. ເອີ ນີ້ສາວຕິກເພິ່ນເນາະ ສາວເຜົ່າຕອງເຫຼືອງເນາະທຸກຄົນ. ໂອ້ ກິນໝາກຫຸ່ງກັບທຳນຳເອື້ອຍ ກຽມຕົນກຽມໂຕ ມື້ອື່ນມື້ຮືເພິ່ນຈະໄປທ່ຽວບຸນກອງເຂົ້າໃຫຍ່ເນາະ ບຸນກອງເຂົ້າໃຫຍ່ຢູ່ເມືອງພຽງຫັ້ນເນາະ. ແລະກຽມຕົນກຽມໂຕ ເປັນແດນເຊີເນາະ ຟ້ອນເອົາເນາະ ຮ້ອງເພງບໍ່ເປັນເນາະ. ຮ້ອງເພງບໍ່ເປັນ. ສາວລີເປັນຜູ້ຮ້ອງເພງເນາະ. ກັບອີມູນຫັ້ນ. ເອີ ອີຄູນກໍເປັນ ເປັນໝົດ. ເຈົ້າເປັນຜູ້ຟ້ອນ ຜູ້ເຕັ້ນເອົາເນາະ. ຮ້ອງເພງເປັນ. ເຕັ້ນ ສາວຕິກເປັນແດນເຊີ ເຕັ້ນ ແດນເຊີ ເປັນຟ້ອນ ຜູ້ຟ້ອນ ຜູ້ເຕັ້ນເນາະທຸກຄົນ. ເອົາ ຄລິບນີ້ຈະສ່ຳນີ້ເນາະທຸກຄົນ ແຕ່ວ່າມື້ໜ້າເຈີກັນຕື່ມເນາະ ສາວຕິກເນາະ. ມື້ໜ້າເຈີກັນໃໝ່. ເອົາ ເອົາ ບາຍບາຍ ບາຍບາຍ ບາຍບາຍ. ໂອ້ ເກັ່ງຫຼາຍ ເກັ່ງຫຼາຍ.